ໃນທ້າຍອາທິດທີ່ຜ່ານມານີ້, ໜ່ວຍຊາວໜຸ່ມທະນາຄານພັດທະນາລາວ ສາຂາແຂວງບໍ່ແກ້ວ ໄດ້ປະເມີນຜົນການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຊີບຸກ ປະຈຳປີ 2025 ໂດຍການເຂົ້າຮ່ວມຂອງສະຫາຍ ແອ່ນ ແກ້ວອິນປັນຍາ ເລຂາໜ່ວຍພັກ, ຮອງຫົວໜ້າທະນາຄານພັດທະນາລາວ ສາຂາແຂວງບໍ່ແກ້ວ, ມີສະມາຊິກຊາວໜຸ່ມ, ແຂກຮັບເຊີນເຂົ້າຮ່ວມກອງປະຊຸມ. ສະຫາຍ ກິດຕິໄຊ ເລຂາໜ່ວຍຊາວໜຸ່ມທະນາຄານພັດທະນາລາວ ສາຂາແຂວງບໍ່ແກ້ວ ໄດ້ສະຫຼຸບຕີລາຄາຄືນຜົນໄດ້ຮັບໃນການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຊີບຸກໃນໄລຍະຜ່ານມາ. ຄະນະໜ່ວຍຊາວໜຸ່ມ, ໜ່ວຍຊາວໜຸ່ມທະນາຄານພັດທະນາລາວ ສາຂາແຂວງບໍ່ແກ້ວ ພາຍໃຕ້ການຊີ້ນຳຂອງຄະນະພັກທະນາຄານພັດທະນາລາວ ສາຂາແຂວງບໍ່ແກ້ວ ແລະ ຄະນະບໍລິຫານງານຊາວໜຸ່ມແຂວງ ໂດຍມີພາລະບົດບາດເປັນເສນາທິການໃຫ້ແກ່ຄະນະພັກ, ຄະນະນຳ, ນຳພາສະມາຊິກຊາວໜຸ່ມເຄື່ອນໄຫວ ແລະ ປະຕິບັດຂໍ້ແຂ່ງຂັນຕ່າງໆ ຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ ຕິດພັນກັບການປະຕິບັດໜ້າທີ່ວຽກງານວິຊາສະເພາະຕາມພາລະບົດບາດ. ພ້ອມນັ້ນ, ຍັງໄດ້ຍົກໃຫ້ເຫັນດ້ານດີຜົນງານການເຄື່ອນໄຫວຈັດຕັ້ງປະຕິບັດບັນດາເນື້ອໃນຂໍ້ແຂ່ງຂັນຊີບຸກໃນແຕ່ລະດ້ານ, ເປັນຕົ້ນແມ່ນບຸກດ້ານແນວຄິດ. ໄລຍະຜ່ານມາ ແມ່ນໄດ້ເຮັດວຽກງານການເມືອງແນວຄິດໃຫ້ແກ່ສະມາຊິກຊາວໜຸ່ມທີ່ຢູ່ໃນຄວາມຮັບຜິດຊອບຂອງຕົນ, ຮັບຮູ້ເຊື່ອມຊຶມແນວທາງນະໂຍບາຍຂອງພັກ, ລັດ, ເນື້ອໃນຂໍ້ແຂ່ງຂັນຊີບຸກຂອງຊາວໜຸ່ມ. ເຮັດໃຫ້ສະມາຊິກຊາວໜຸ່ມມີຄຸນທາດການເມືອງທີ່ໜັກແໜ້ນ, ມີຄວາມຮັກຊາດ, ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ລັດ. ບຸກດ້ານການຝຶກຝົນຫຼໍ່ຫຼອມຮ່ຳຮຽນ, ໄດ້ເອົາໃຈໃສ່ຊຸກຍູ້ສົ່ງເສີມສະມາຊິກພາຍໃນອົງກອນ ຕັ້ງໜ້າຝຶກຝົນຫຼໍ່ຫຼອມຮ່ຳຮຽນ, ມີຄວາມຮູ້, ຄວາມສາມາດ ແລະ ມີການພັດທະນາດີຂຶ້ນເປັນກ້າວໆ, ເຊິ່ງມັນສະແດງອອກໃຫ້ເຫັນໃນການເອົາໃຈໃສ່ປະຕິບັດໜ້າທີ່ວຽກງານມີຜົນສຳເລັດ ແລະ ມີປະສິດທິພາບ. ບຸກດ້ານການຈັດຕັ້ງ ປະກອບມີຫ້າສະຫາຍ ແມ່ນໄດ້ປະຕິບັດຕາມການຊີ້ນຳນຳພາຂອງຄະນະພັກຮາກຖານທະນາຄານພັດທະນາລາວ, ກົດລະບຽບຂອງຄະນະບໍລິຫານງານຊາວໜຸ່ມແຂວງວາງອອກ ໃນການປະຕິບັດໜ້າທີ່ວຽກງານວິຊາສະເພາະ ຕິດພັນກັບການປະຕິບັດຂໍ້ແຂ່ງຂັນຊີບຸກຂອງຄະນະຊາວໜຸ່ມລາວ. ນອກນັ້ນ, ວຽກງານວິຊາສະເພາະກໍໄດ້ນຳໃຊ້ລະບົບທີ່ທັນສະໄໝເຂົ້າໃນວຽກງານການທະນາຄານ ແລະ ບຸກດ້ານວິຊາຊີບ, ສ້າງວຽກເຮັດງານທຳ ຕໍ່ສະພາບການທີ່ຜັນແປໄປຢ່າງສັບສົນຂອງໂລກປັດຈຸບັນ, ໄພທຳມະຊາດ ແລະ ສະພາບເສດຖະກິດທີ່ຝືດເຄືອງ, ໂດຍສະເພາະອັດຕາເງິນເຟີ້ສູງ ສົ່ງຜົນກະທົບຕໍ່ລາຄາສິນຄ້າເພີ່ມຂຶ້ນ. ຄະນະຊາວໜຸ່ມຍາມໃດກໍໄດ້ເອົາໃຈໃສ່ສຶກສາອົບຮົມ, ນຳພາການເມືອງແນວຄິດໃຫ້ສະມາຊິກຊາວໜຸ່ມໃຫ້ມີຄວາມອຸ່ນອຽງທຸ່ນທ່ຽງໃນການດຳລົງຊີວິດ, ການໃຊ້ຈ່າຍຕ່າງໆ. ບັນດາຜູ້ເຂົ້າຮ່ວມແມ່ນໄດ້ປະກອບຄຳຄິດຄຳເຫັນໃສ່ບົດສະຫຼຸບການຈັດຕັ້ງປະຕິບັດຂໍ້ແຂ່ງຂັນຊີບຸກໃຫ້ເປັນເອກະພາບ. ຈາກນັ້ນ, ຕາງໜ້າຄະນະບໍລິຫານງານຊາວໜຸ່ມແຂວງ ກໍໄດ້ຜ່ານມາດຖານເງື່ອນໄຂການຄັດເລືອກສະມາຊິກຊາວໜຸ່ມປະຊາຊົນປະຕິວັດລາວ ຊີບຸກ ໜ່ວຍຊາວໜຸ່ມທະນາຄານພັດທະນາລາວ ສາຂາແຂວງ ມີສະມາຊິກຊາວໜຸ່ມ 38 ສະຫາຍ, ຍິງ 19 ສະຫາຍ. ແຕ່ລະສະຫາຍໄດ້ຜ່ານໃບປະເມີນຂອງຕົນເອງໃນດ້ານອ່ອນ ແລະ ຂໍ້ຄົງຄ້າງ ເພື່ອໃຫ້ໝູ່ຄະນະປະກອບຄຳເຫັນໃນການກໍ່ສ້າງເຊິ່ງກັນແລະກັນໃນຕໍ່ໜ້າ.